ສະບາຍດີຈ້າທຸກຄົນ ສະບາຍດີຍາມແລງໆຈ້າພີ່ນ້ອງ. ຕອນນີ້ກໍຊິມາອັນນີ້ ຊິມາແກງໜໍ່ໄມ້ທຸກຄົນ ຊິມາແກງໜໍ່ໄມ້ກັບອັນນີ້ ຫອຍໜ້າເດີພີ່ນ້ອງ. ນີ້ ເຮົາຊື້ຫອຍໜ້ານີ້ເນາະ ເພາະວ່າຢູ່ບ້ານເຮົາຝົນບໍ່ຕົກ ມັນບໍ່ມີຫອຍໜ້າເດີທຸກຄົນ. ນີ້ ເຮົາຊື້ 10,000 ກີບນີ້ທຸກຄົນ ນີ້ 10,000 ເຂົາຂາຍອັນນັ້ນ ກ່ອງໜຶ່ງແມ່ນ 5,000 ກີບເນາະພີ່ນ້ອງ. ຕອນນີ້ກໍຊິມາອັນນີ້ໜໍ່ໄມ້ກ່ອນເນາະ. ມີແຕ່ສີ່ອັນ ອັນເຂົາເຈົ້າຫາກ່ອນນະທຸກຄົນ ເຂົາຫາໝົດ ເຂົາເອົາກ່ອນນະ. ເພາະວ່າອັນນັ້ນເຮົາໄປຕອນອັນນັ້ນ ຕອນທ່ຽງເນາະ ຕອນ 10 ໂມງ ເພາະວ່າອັນນັ້ນນ້ອງຄິງບໍ່ມີໝູ່ໄປນະທຸກຄົນ. ອັນເຂົາໄປກ່ອນແຕ່ເຊົ້າຫັ້ນແມ່ນເຂົາໄດ້ຫຼາຍ ເຫັນແຕ່ເຂົາເອົາກ່ອນນະ. ທຸກຄົນ ອັນນີ້ກໍເປັນຄັ້ງແລກຂອງປີເດີ ທີ່ເຮົາຊິກິນອັນນີ້ ກິນຫອຍໜ້ານະພີ່ນ້ອງ. ຊິແກງໃສ່ໜໍ່ໄມ້ເນາະ. ຊິມາລ້າງຫອຍ ຫອຍໜ້າດີໆ. ນີ້ພີ່ນ້ອງ ກໍຊິປະມານນີ້ເດີທຸກຄົນ. ຊິເບິ່ງ ບ້ານເຂົາເຈົ້ານັ້ນ ຝົນຕົກ. ດຽວເຮົາຊິແຊ່ນ້ຳ ຊິແຊ່ປະໄວ້ ດຽວເຮັດແກງແລ້ວຊິມາລ້າງອີກ. ພີ່ນ້ອງ ຕອນນີ້ເຮົາກໍຊິມາຕຳເຂົ້າເບືອເນາະ. ຂີງ ອັນນັ້ນບໍ່ມີໃບຢານາງເດີພີ່ນ້ອງ ມີແຕ່ອັນນີ້ ຊິໃສ່ໃບຫຍັງ ລືມລະຊື່ ໃບຕຳລຶງທຸກຄົນ ນີ້ໃບຜັກຕຳລຶງເນາະ ຕຳລຶງ ເຮັດອັນນັ້ນ ແກງໜໍ່ໄມ້ອັນນີ້ ໃສ່ເຂົ້າເບືອ ອັນແຊບໆເລີຍພີ່ນ້ອງ. ໃບຜັກຕຳລຶງເຮົາຕຳເຮັດເຂົ້າເບືອ. ເຮົາກະຊິໃສ່ຫອຍເນາະ.ຈືດຮຽບຮ້ອຍແລ້ວພີ່ນ້ອງ ເຮົາຊິໃສ່ເຂົ້າເບືອ. ນີ້ຫອຍກະຊິໄດ້ຖ້ວຍໜຶ່ງເນາະທຸກຄົນ. ແລ້ວເຮົາກະຊິໄດ້ມາລ້າງພີ່ນ້ອງ ນ້ຳຂຽວ. ອີເວີມງ່າຍ ໃສ່ປາແດກທຸກຄົນ. ເຢັນນີ້ฉันต้องไปซื้อยาดีกับพ่อ ເຍາະ. ນີ້ພີ່ນ້ອງ ເຮົາຊິໃສ່ຜັກຂະແຍງເນາະທຸກຄົນ. ນີ້ກໍຖືວ່າຈົບເນາະ. ນີ້ທຸກຄົນ ສຸກຮຽບຮ້ອຍແລ້ວເນາະ. ນີ້ທຸກຄົນ ພີ່ນ້ອງມາເດີ ມາກິນເຂົ້າແລງນຳກັນເດີທຸກຄົນ. ພີ່ນ້ອງ ມີແກງໜໍ່ໄມ້ໃສ່ຫ້ອຍ ແລ້ວກໍມີ ນີ້ແຈ່ວເນາະພີ່ນ້ອງ. ມາຈ້າ ມາກິນເຂົ້ານຳກັນ.